ບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາທຸກຄົນ. ມື້ນີ້ປ້ຳນ້ຳມັນປິດເບິດທຸກຄົນເນາະ ສົງໄສມື້ອື່ນນ້ຳມັນຈະຂຶ້ນ ເພາະວ່າເຮົາໄປເລາະຊື້ນ້ຳມັນໃສກໍບໍ່ມີເລີຍທຸກຄົນເນາະ. ເພາະວ່າມື້ເຊົ້ານີ້ກໍໄປເລາະເທື່ອໜຶ່ງແລ້ວທຸກຄົນ ດຽວມື້ນີ້ ດຽວຕອນນີ້ຊິອອກໄປເລາະຕໍ່ເນາະ ຫາເລາະເບິ່ງກ່ອນເນາະວ່າມັນຢູ່ປ້ຳແຖວໃດ ຊິມີຫຼືບໍ່ ຢູ່ແຖວເຊໂນພີ່ນ້ອງເນາະ ຂອບເຂດເຊໂນເຮົານີ້ຊິມີນ້ຳມັນບໍ່ ປ້ຳໃດເປີດແດ່ເນາະພີ່ນ້ອງເນາະ. ດຽວເຮົາມາລຸ້ນກັນໃນຄລິບນີ້ພີ່ນ້ອງ. ຊ່ວງນີ້ຄືຮູ້ນຳກັນພີ່ນ້ອງເນາະ ສະຖານະການໂລກ ສົງຄາມເນາະ ຢູ່ທີ່ແຖວໆຕາເວັນອອກກາງ ຜູ້ໃດເຮັດໃຫ້ນ້ຳມັນຂາດ ບ້ານເຮົາກໍໄດ້ພີ່ນ້ອງເນາະ ຂາດບໍ່ພໍ ນ້ຳມັນລາຄາຍັງແພງພີ່ນ້ອງເນາະ ແພງພ້ອມ ຂາດພ້ອມ. ຕອນນີ້ສະຖານະການຖືວ່າໜ້າເປັນຫ່ວງຫຼາຍພີ່ນ້ອງ ບໍ່ວ່າຈະເປັນແຕ່ປະເທດເຮົາ ຫຼາຍປະເທດໃນທົ່ວໂລກ ກໍຄືນຳກັນເນາະ ສົງຄາມເກີດ ສິນຄ້າແພງ ນ້ຳມັນກໍແພງ ກໍເລີຍເຮັດໃຫ້ເຮົາບໍ່ກ້າຄິດໄປໃສໄກ ເພາະວ່ານ້ຳມັນລົດເຮົາກໍໝົດແລ້ວພີ່ນ້ອງ. ຕອນນີ້ຕົກຂີດແດງແລ້ວພີ່ນ້ອງ ໂອ້ ວ້າວ ແຕ່ວ່າຊິໄປເລາະໃສ່ເບິ່ງກ່ອນພີ່ນ້ອງ ວ່າຊິມີບໍ່ຕອນນີ້ພີ່ນ້ອງ. ດຽວເຮົາມາດູນຳກັນວ່າໃນຂອບເຂດເຊໂນບ້ານເຮົານີ້ຊິມີປ້ຳໃດເປີດ. ດຽວພີ່ນ້ອງ ດຽວມາຕິດຕາມຊົມຄລິບນີ້ນຳກັນພີ່ນ້ອງ. ຄລິບຂອງເຮົາມື້ນີ້ challenge ກໍຄືເລາະຫາໃສ່ນ້ຳມັນເບິ່ງວ່າຊິຫຼຸດ ວ່າຊິລອດຫຼືຊິລ່ວງວັນນີ້ທຸກຄົນເນາະ. ທີ່ຈິງນ້ຳມັນກໍຕົກຂີດແດງເລີຍທຸກຄົນ ແຕ່ວ່າມາເບິ່ງໃນຖັງແລ້ວກໍຄືຊິເລາະໄດ້ຢູ່ ເລາະໄປຫາຊື້ນ້ຳມັນພີ່ນ້ອງ ໄປເລາະໄປທາງໃດ ແຕ່ບໍ່ຮູ້ວ່າໄປໄດ້ ແຕ່ບໍ່ຮູ້ວ່າຊິກັບໄດ້ບໍ່ພີ່ນ້ອງ. ມາລຸ້ນນຳກັນໃນຄລິບນີ້ ຊິໄດ້ຈູງລົດບໍ່ ຫຼືວ່າຊິໄດ້ຫຍັງ ກໍມາລຸ້ນກັນພີ່ນ້ອງນະ. ນີ້ທຸກຄົນ ຕົກຂີດແດງແລ້ວ ນ້ຳມັນລົດເຮົາຕອນນີ້ ຈຳມັບເນາະ ບໍ່ຮູ້ວ່າຊິລ່ວງຫຼືຊິລອດ ມາລຸ້ນກັນໃນຄລິບນີ້ຂອງເຮົາ. ໄປຫາເລາະໃສ່ນ້ຳມັນກ່ອນທຸກຄົນ. ລ່າສຸດແວ່ເຂົ້າປ້ຳນັ້ນທຸກຄົນເນາະ ປ້ຳນັ້ນກໍເບິດ ປຕທ ເມື່ອກີ້ນີ້ທຸກຄົນ ແວ່ປ້ຳ ປຕທ ນະ ແອັດຊັງເບິດທຸກຄົນເນາະ. ແຕ່ວ່າເຮົາຊິໄປເລາະອີກປ້ຳໜຶ່ງທຸກຄົນ ທາງດ້ານໜ້າເຮົາຊິມີຫຼືບໍ່ ສຳລັບນ້ຳມັນແອັດຊັງພີ່ນ້ອງ ແອັດຊັງເບິດ ຍັງແຕ່ກາຊວນເນາະ ສຳລັບປ້ຳ ປຕທ ທາງດ້ານຫຼັງເຮົານະທຸກຄົນນະ. ນີ້ນະທຸກຄົນ ປ້ຳ ປຕທ ເຮົາແວ່ເຂົ້າກັນນີ້ເໝິດ ແອັດຊັງບໍ່ຍັງທຸກຄົນ. ດຽວເດີນທາງຕໍ່ ໄປລຸ້ນກັນວ່າປ້ຳຂ້າງໜ້າຈະມີຫຼືບໍ່ນະທຸກຄົນນະ. ປ້ຳກັນຕໍ່ທຸກຄົນ ວ່ານ້ຳມັນແອັດຊັງເຮົາຊິຍັງບໍ່ນະ ມາລຸ້ນກັນນະ. ປ້ຳດ້ານໜ້າ ປ້ຳນີ້ແຫຼະ ຍັງບໍ່ເດ້ ປ້ຳນີ້ກະເບິດລ່າສຸດນະທຸກຄົນ ສຳລັບນ້ຳມັນແອັດຊັງເດີທຸກຄົນເນາະ. ແຕ່ບໍ່ຮູ້ວ່າເຮົາຊິລອດຫຼືບໍ່ມື້ນີ້ພີ່ນ້ອງ. ໝົດກໍໄປຈັກກ່ອນ. ໂອ້ ຕາຍແລ້ວ ໃສ່ປ້ຳໄດ້ເດ້ບາດນີ້ ມີແຕ່ປ້ຳເບິດເນາະທຸກຄົນເນາະ. ດຽວມາລຸ້ນກັນຕໍ່ອີກປ້ຳໜ້າພີ່ນ້ອງ ປ້ຳເຮຊາຍຊິຍັງບໍ່ເດ້. ຂອງຂະໜາດໜ້າຄືຊິເບິດເດ້ທຸກຄົນເນາະ ປ້ຳເຮຊາຍຄືຊິເບິດແລ້ວເບິ່ງແອັດຊັງ. ດຽວຊິໄປຕໍ່ປ້ຳທາງດ້ານໜ້າອີກນະ ມາລຸ້ນກັນວ່າຊິຍັງຫຼືຊິເບິດ. ກະມາເບິ່ງຄລິບນີ້ນຳກັນນຳເຮົາທຸກຄົນ ເລາະໃສ່ນ້ຳມັນເບິດມື້ນີ້ເນາະ ມີປ້ຳໃດຍັງເລີຍນະ. ໝົດກໍຄືຊິກັບໄດ້ດອກເນາະ ສຳລັບຄລິບນີ້ນະພີ່ນ້ອງ. ວ່າໄປ ໄປເບິ່ງທາງດ້ານໜ້າກັນເນາະ ປ້ຳເຮຊາຍເດີ ຄືຊິບໍ່ຍັງເດ້ເນາະ. ເບິດປ້ຳໄດ້ທຸກຄົນເອີຍ ເບິດກໍຖືວ່າໜ້າຊິກັບໄດ້ຢູ່ ເພາະວ່າຊິໄດ້ຊື້ລົດໄຟຟ້າມາຂີ່ແທ້ແຫຼະ. ໂອ້ ປ້ຳນັ້ນກໍປິດໄປແລ້ວທຸກຄົນ ບໍ່ເຂົ້າກໍໄດ້ພີ່ນ້ອງເອີຍ ປິດຫົວປ້ຳແລ້ວ. ປ້ຳເຮຊາຍນີ້ກໍເບິດແລ້ວທຸກຄົນເອີຍ. ປິດເບິດແລ້ວ ໝົດແລ້ວປ້ຳນີ້ພີ່ນ້ອງ. ລ່າສຸດກໍຄືບໍ່ຕ້ອງເຂົ້າກໍໄດ້ ແນມໄປທາງດ້ານໃນ ກໍຄືເບິດນັ້ນເອງທຸກຄົນ. ລ່າສຸດປ້ຳນີ້ກໍໝົດນະທຸກຄົນເນາະ ຢູ່ແຖວປີ້ງໄກ່ເຊໂນເຮົານີ້ ໝົດອີກແລ້ວ ປຕທ ພີ່ນ້ອງ. ວ່າຊິມາແວ່ປ້ຳນີ້ອີກປ້ຳໜຶ່ງ ແຕ່ວ່າກ້ຽງແຊະນ້ຳມັນເຮົາທຸກຄົນ. ມາເບິ່ງນຳກັນວ່າລົດເຮົາຊິລອດບໍ່ທຸກຄົນ ຊິກັບຫໍພັກໄດ້ບໍ່ເນາະ. ສຳລັບວັນນີ້ນຳກັນ ມາເບິ່ງນຳກັນວັນນີ້ທຸກຄົນ ເບິດທຸກປ້ຳເລີຍທຸກຄົນເນາະ. ສຳລັບນ້ຳມັນໃນມື້ນີ້ນັ້ນເອງທຸກຄົນ ເລາະໄປທາງໃດກໍເບິດເນາະ. ຕອນນີ້ເຮົາຢູ່ເຊເວັ່ນເນາະ ທາງໄປປີກໄກ່ເຊໂນເນາະ. ມາເລາະໃສ່ນ້ຳມັນຢູ່ແຕ່ພຸ້ນເນາະ ຫໍພັກເຮົາພີ່ນ້ອງ ເລາະມາຮອດປ້ຳທາງແບງພີ່ນ້ອງ ປີກໄກ່ເຊໂນ ກ້ຽງແຊະທຸກປ້ຳເລີຍຈ້າ. ວັນນີ້ນ້ຳມັນຂຶ້ນແລ້ວ ມື້ອື່ນນີ້ລະດັບ 40 ກວ່າພັນພີ່ນ້ອງ. ເລາະໃສ່ນ້ຳມັນພີ່ນ້ອງເອີຍ. ນີ້ບັນຍາກາດຕອນນີ້ທຸກຄົນ ໝົດຄັກໝົດແນ່ທຸກຄົນນະ. ດຽວເຮົາຊິກະໄດ້ເດີນທາງກັບທຸກຄົນ ມາລຸ້ນກັນວ່າຄລິບນີ້ຂອງເຮົາເນາະ ວ່າຊິກັບຮອດຫໍພັກຫຼືບໍ່. ແຕ່ວ່າບໍ່ຮອດກະຊິຮູ້ນຳກັນພີ່ນ້ອງ ວ່າຮອດໃສ ຢາກໃຫ້ທຸກຄົນເຫັນກັນເນາະ. ແຕ່ວ່າບໍ່ຮອດ ວ່າຖ້າຮອດກະຮອດພຸ້ນແຫຼະພີ່ນ້ອງເນາະ. ຄືຖ້າວ່າຮອດກະມາຮູ້ນຳກັນໃນຄລິບນີ້ນັ້ນເອງທຸກຄົນເນາະ. ດຽວຊິເດີນທາງກັບຫໍພັກເຮົາກ່ອນທຸກຄົນ. ລ່າສຸດກັບຮອດຫໍພັກຮຽບຮ້ອຍທຸກຄົນເນາະ. ຄ່ຳແລ້ວຕອນນີ້ ໄດ້ໄຟແລ້ວ ໄຄແຕ່ວ່າກັບຮອດຫໍພັກເນາະທຸກຄົນ. ເລາະໃສ່ນ້ຳມັນຢູ່ໃສກໍບໍ່ມີບັດນີ້ພີ່ນ້ອງ ເບິດມື້ເນາະ. ນ້ຳມັນຖືວ່າຂາດປ້ຳເປັນທີ່ຮຽບຮ້ອຍ ສຳລັບຝັ່ງລາວພີ່ນ້ອງ. ປ້ຳຢູ່ຝັ່ງໄທເປັນຈັ່ງໃດເດ້ເນາະພີ່ນ້ອງເນາະ ຂາດຄືກັນບໍ່ເນາະ? ຄອມເມັນບອກເດີທຸກຄົນເດີ ຖ້າວ່າຂາດຄືກັນກໍໄດ້ຊ່ວງນີ້. ຈັ່ງໃດກໍເປັນກຳລັງໃຈໃຫ້ພີ່ນ້ອງເນາະ ພີ່ນ້ອງທັງຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຢູ່ໝ່ອງໃດຈັ່ງໃດກໍຢ່າ ຖືວ່າຊ່ວງນີ້ກຳລັງພົບບັນຫາວິກິດທາງດ້ານພະລັງງານເນາະ ຄືຢ່າງວ່າສົງຄາມພີ່ນ້ອງ. ພາວະນາໃຫ້ສົງຄາມຢຸດໄວໆ ພີ່ນ້ອງເນາະ ໃຫ້ສົງຄາມຢຸດໄວໆ ເຮົາຈະໄດ້ມີການ ຫຍັງເຂົາເອີ້ນ ມີການຂົນສົ່ງນ້ຳມັນໄດ້ເປັນປົກກະຕິ ລາຄານ້ຳມັນກໍອາດຊິຫຼຸດລົງກວ່ານີ້. ລ່າສຸດນີ້ ມື້ນີ້ເນາະ ວັນອາທິດນີ້ເນາະ ອາທິດທີ 15 ມີນາ 2026 ມື້ທີ່ເຮົາອັດຄລິບນີ້ ຖືວ່າປ້ຳຢູ່ຝັ່ງລາວນີ້ ຖືປິດເບິດທຸກປ້ຳທຸກຄົນ. ບໍ່ວ່າຈະເປັນຢູ່ເມືອງເຊໂນເຮົາ ຫຼືວ່າຢູ່ໝ່ອງໃດກໍເຫັນເພື່ອນໆເນາະ ລົງຢູ່ໃນໂລກໂຊຊຽວວ່າຂາດນ້ຳມັນ ຊື້ນ້ຳມັນບໍ່ໄດ້ຊີ້ນະພີ່ນ້ອງເນາະ. ກໍເປັນກຳລັງໃຈໃຫ້ທຸກຄົນເນາະ ຖືວ່າໜັກແຮງຊ່ວງນີ້ພີ່ນ້ອງ ນ້ຳມັນບໍ່ພໍ ແລ້ວກໍລາຄາພຸ່ງສູງຕົວນີ້ພີ່ນ້ອງ. ໂອ້ ເນາະ ສູ້ໆເດີທຸກຄົນ ເປັນກຳລັງໃຈໃຫ້ພີ່ນ້ອງຝັ່ງໄທຝັ່ງລາວເບິດທຸກຄົນເດີພີ່ນ້ອງເດີ. ສຳລັບຄລິບນີ້ກໍສ່ຳນີ້ພີ່ນ້ອງ ຮອດຫໍພັກເສີຍທຸກຄົນເນາະ ເລາະໃສ່ນ້ຳມັນເບິດມື້ ບໍ່ມີນ້ຳມັນຈັກປ້ຳພີ່ນ້ອງເອີຍ. ສີ່ຫ້າປ້ຳໃນເຊໂນເຮົານີ້ບໍ່ເຫັນມີນ້ຳມັນເລີຍເນາະ. ສຳລັບຄລິບນີ້ກໍສ່ຳນີ້ກ່ອນພີ່ນ້ອງເນາະ. ຂອບຄຸນທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.